ສະບາຍດີເຈົ້າ, ມື້ນີ້ເຮົາກໍມີເມນູພິເສດອີກແລ້ວ ພີ່ນ້ອງປ້ອງປາຍເນາະ. ກຳລັງປີ້ງກົບນີ້ ກັບຈີ່ໝາກເອືອດຢູ່ນີ້ເນາະ. ເຮົາຊິເຮັດເມນູຕຳແຈ່ວກົບເດີພີ່ນ້ອງເດີ ເນາະ. ກຳລັງປີ້ງ ກຳລັງຈີ່ໝາກເອືອດເນາະ. ໂອ້ ຢູ່ໄຮ່ຢູ່ນາເຮົາກໍມີແຕ່ແນວນີ້ແຫຼະພີ່ນ້ອງເອີຍເນາະ. ບໍ່ເຄີຍກິນດອກພິຊົມພິຊາ ອາຫານຈອກອາຫານເຈ ເຄີຍກິນ ກິນແບບນີ້ແຫຼະພີ່ນ້ອງເອີຍ ຢູ່ໄຮ່ຢູ່ນາເນາະ. ຊີວິດແບບບ້ານໆ ພີ່ນ້ອງເອີຍ. ນີ້ກໍໝາກເອືອດເນາະ. ອ້າວ ພີ່ນ້ອງປ້ອງປາຍ ຊ່ວງເວລາທີ່ລໍຖ້າການປີ້ງກົບເນາະ, ປີ້ງກົບກໍຍັງບໍ່ທັນສຸກພີ່ນ້ອງເອີຍ. ເຮົາກໍມາລ້າງຜັກແພ້ວໃບຂີງຖ້າເນາະ ເພື່ອຈະເອົາໄປເຊີຕຳແຈ່ວກົບນັ້ນພີ່ນ້ອງເອີຍ. ເຮົາກໍມາໄຈ້ມາໄວ້ອອກເນາະ, ໂຕໃດທີ່ມັນຂີ້ຮ້າຍ ຫຼືວ່າມັນຮ້າຍແຮງ ເຮົາກໍໃບອອກເນາະ, ເອົາແຕ່ເບີດີໆເນາະ ເພາະວ່າແມ່ຄ້າເພິ່ນກໍບໍ່ທັນໄດ້ລ້າງໃຫ້ເຮົາເນາະ. ຫຼັງຈາກເຮົາໄປຊື້ຢູ່ຕະຫຼາດ ເຮົາກໍມາລ້າງມາຊວຍເອົາແຕ່ໃບງາມໆເນາະ ເພື່ອຊິຮັບປະທານອາຫານຜ່ານເຂົ້າຮູຄໍ ລອງລົງທີ່ກະເພາະອາຫານຂອງເຮົາເນາະ. ສະນັ້ນເຮົາຕ້ອງເລືອກເອົາໃບງາມໆ ແລະ ເປັນທີ່ສະອາດຮຽບຮ້ອຍດີແລ້ວ ເຮົາຈຶ່ງເອົາໄປໃສ່ຕຳເນາະ ຫຼືວ່າຕຳແຈ່ວ ຫຼືວ່າເມນູອາຫານຂອງເຮົາຕ່າງໆເດີພີ່ນ້ອງເດີ. ມື້ນີ້ກໍອາກາດດີສົມຄວນເນາະ ມີລົມພັດໂຊຍມາພີ່ນ້ອງເອີຍເນາະ. ຫຼັງຈາກລ້າງຜັກຫອມແລ້ວ ຜັກແພ້ວແລ້ວ ກໍມາເບິ່ງປີ້ງກົບຂອງເຮົາຕໍ່ເດີພີ່ນ້ອງເດີ ເພາະວ່າຢ້ານມັນໄໝ້ເນາະ. ຖ່ານໄຟກໍດີ ດີສົມຄວນເດີພີ່ນ້ອງເດີ ເນາະ. ປ້າ ປີ້ງກົບນີ້ເປັນຕາແຊບແທ້ ເຫຼືອງອຸຍຫຸຍພີ່ນ້ອງເອີຍເນາະ. ອ້າວ ໃນຊ່ວງເວລາທີ່ການລໍຄອຍການປີ້ງກົບກໍຍັງບໍ່ທັນສຸກພີ່ນ້ອງເອີຍ, ເຮົາກໍຈັບໝາກເຜັດເຊີຄົກ ຫຼືວ່າໝາກເອືອດເຊີຄົກ ເອົາເກືອແປ້ງນົວເຊີ ແລ້ວກໍຍ່ອງໆໆໆ ໃຫ້ໝາກເອືອດເຮົາແຕກກະຈາຍ ແລະ ໝຸ່ນອຸ້ຍປຸ້ຍເນາະ. ຫຼັງຈາກນັ້ນເຮົາຈັ່ງຊິເອົາກົບມາເຊີພີ່ນ້ອງເອີຍ. ອ້າວ ພີ່ນ້ອງປ້ອງປາຍເອີຍ ເຖິງຂັ້ນຕອນໄຫວ້ເອົາແຕ່ຊີ້ນມັນແລ້ວພີ່ນ້ອງເອີຍ, ບໍ່ເອົາເລີຍກ້າງເນາະ ເພາະວ່າເຮົາຢ້ານໄປຄາຄໍເນາະ. ກຳລັງກິນແຈບກິນມັນເນາະ ກ້າງຄາຄໍ ໂອ້ຍ ກິນບໍ່ແຈບເນາະ. ສະນັ້ນເຮົາຕ້ອງໄດ້ໄຫວ້ກ້າງອອກເນາະ ເອົາແຕ່ຊີ້ນ ຫຼືວ່າ ຊີ້ນເນາະ ເພື່ອໃຫ້ມັນຕຳງ່າຍ ແລະກະກິນແຊບໃນເວລາເຮົາກິນເນາະ. ພີ່ນ້ອງເອີຍ ຕ້ອງໄດ້ຊ້ອມໃດ໋ ບໍ່ຊ້ອມບໍ່ໄດ້ເນາະ. ຫຼັງຈາກອັນທີ່ເຮົາຊ້ອມແລ້ວພີ່ນ້ອງເອີຍ ແລ້ວເຮົາຈຶ່ງເອົາມາຕຳເດີພີ່ນ້ອງເດີເນາະ. ເຮົາຕ້ອງເຮັດດີໆ ເຮົາເຮັດກິນເຮົາເອງເນາະພີ່ນ້ອງເນາະ. ຕ້ອງລະມັດລະວັງເນາະ ການກ້າງກົບກ້າງຂຽດນີ້ອັນຕະລາຍເນາະ ຕໍ່ລຳຄໍ ແລະ ລຳໄສ້ຂອງພວກເຮົາເນາະ. ຫຼັງຈາກຕຳແລ້ວ ເຮົາກໍເອົາໃບຜັກແພ້ວເນາະ ໃບຜັກແພ້ວ ໃບຂີງທີ່ເຮົາກຽມໄວ້ຫັ້ນນະເນາະ ເອົາມາໃສ່ແລ້ວກໍຕຳຍ່ອງໆໆໆເນາະ ໃຫ້ມັນໝຸ່ນເນາະ ໃຫ້ມັນເຂົ້າກັນ ຫຼືວ່າຂົ້ວໃຫ້ມັນເຂົ້າດຽວເນາະ ເນື້ອກົບກັບອັນໃບຜັກຫອມນະພີ່ນ້ອງນະ. ຫຼັງຈາກຕຳແລ້ວ ຕຳໄປຕຳມາແລ້ວ ເຮົາກໍມາຊີມເບິ່ງວ່າມັນແຊບແລ້ວບໍ່ ມັນຂາດເກືອແປ້ງນົວເລີ ເຮົາກໍຕື່ມເຊີເນາະ. ດຽວນີ້ກໍພ້ອມເສີບແລ້ວເດີພີ່ນ້ອງເດີ ພ້ອມເສີບແລ້ວເນາະ ພ້ອມເສີບແລ້ວນີ້. ໂອ້ ເປັນຕາໜ້າກິນບໍ່ພີ່ນ້ອງເອີຍເນາະ. ຕຳແຈ່ວກົບສູດບ້ານໆຂອງເຮົາເດີພີ່ນ້ອງເດີ. ເອົາເຂົ້າໜຽວຮ້ອນໆ ຕຸ້ຍໆໆໆເນາະ ໂອ້ຍ ຄືຊິແຊບຊິນົວແທ້ເດ້ພີ່ນ້ອງເອີຍ. ລອງເຮັດກິນເບິ່ງເດີພີ່ນ້ອງເດີ. ໄປກິນນຳກັນເດີພີ່ນ້ອງເດີ. ພີ່ນ້ອງເອີຍ ພ້ອມເສີບແລ້ວແຈ່ວກົບຂອງເຮົາ. ອັນນີ້ກໍກັບຜັກເນາະ ຜັກກັບເດີພີ່ນ້ອງເດີ. ອັນນີ້ກໍອາຫານຮົງກົງຂອງລູກຊາຍເນາະ. ເອົາມາພີ່ນ້ອງ ຈວດນຳກັນພີ່ນ້ອງ. ມາ ມາ ພີ່ນ້ອງເອີຍ ມາກິນເຂົ້າເລົ້າງ່າຍນຳກັນເດີພີ່ນ້ອງເດີ. ອາຫານຂອງເຮົາມື້ນີ້ກໍມີແຈ່ວກົບ ແລ້ວກໍຕົ້ມໜໍ່ໄມ້ ແລ້ວກໍຕົ້ມຜັກເນາະ ຜັກລວມມິດ ກໍຄືຜັກບົ້ງກັບຜັກກາດຂາວເດີ. ສ່ວນວ່າລູກຊາຍກິນອາຫານຮົງກົງເນາະ ເພາະວ່າກິນໄຂ່ໄກ່ເດ້ ມັນຢູ່ໃນກົງພຸ້ນໃດ໋. ໄກ່ໄຂ່ເພິ່ນໃສ່ກົງໄວ້ ແລ້ວມັນກໍໄຂ່ອອກມາເປັນອາຫານຮົງກົງເນາະ. ອາຫານທີ່ມັກທີ່ສຸດຂອງລູກຊາຍກໍຄືໄຂ່ ຕື່ນເຊົ້າມາກໍໄຂ່ ຕອນແລງກໍໄຂ່ ໄປໂຮງຮຽນກໍກິນໄຂ່ ມາເຮືອນກໍກິນໄຂ່ເນາະ. ສ່ວນວ່າເຮົານີ້ກໍກິນອາຫານແຊບໆ ບ້ານນາຂອງເຮົາເນາະ ພີ່ນ້ອງເນາະ. ຖ້າຜູ້ໃດເຂົ້າມາແລ້ວກໍຝາກຕິດຕາມຊ່ອງແດ່ເດີ ຊ່ອງລຸງຫອຍພາເພີນເນາະ ຫຼືວ່າຝາກກົດ Subscribe ໃຫ້ລຸງຫອຍແດ່ເດີ ເພື່ອເປັນກຳລັງຈິດກຳລັງໃຈໃນການເຮັດຄລິບຕໍ່ໄປເດີ ພີ່ນ້ອງເດີ. ຖ້າມີອາຫານແຊບໆ ຄລິບໜ້າເຈີກັນໃໝ່ເດີ ພີ່ນ້ອງເດີ ທັງຊ່ອງ YouTube ແລະ ຊ່ອງ Facebook ເດີ ພີ່ນ້ອງເດີ. ຝາກກົດຕິດຕາມແດ່ເດີ ເພື່ອເປັນກຳລັງຈິດກຳລັງໃຈຂອງດາວດວງນ້ອຍເນາະ ເພື່ອຈະມີຄລິບຕໍ່ໆໄປເດີ ພີ່ນ້ອງເດີ. ຕາມຊ່ອງທີ່ຂຶ້ນໜ້າຈໍເດີ ຝາກໄລ ຝາກແຊ ຝາກກົດ Subscribe. ບາຍບາຍ.